ພີ່ນ້ອງຈ໋າ ມື້ນີ້ເຮົາຈະມາຣີວິວນ້ຳຫອມມາດາມຟິນຂອງແທ້ ແລະ ຂອງປອມ. ໂຕນີ້ເຮົາກໍບໍ່ມີເຈດຕະນາຫຍັງໝົດເນາະ ພຽງແຕ່ວ່າເວລາທີ່ເຮົາຈ່າຍເງິນຊື້ແລ້ວ ເຮົາກໍຢາກໄດ້ຂອງແທ້ເນາະ ໃຫ້ມັນສົມລາຄາທີ່ເງິນທີ່ເຮົາໄດ້ຊື້ໄປ. ດັ່ງນັ້ນ ເຮົາມາສັງເກດເບິ່ງເນາະ ເພາະວ່າດຽວນີ້ມາດາມຟິນ ນ້ຳຫອມມາດາມຟິນຂອງປອມນີ້ກະເກືອນຕະຫຼາດເຕັມໄປໝົດເນາະ ມີຫຼາຍ. ເຮົາຈະມາລອງສັງເກດ ເພາະວ່າເຮົາໄດ້ສັ່ງນ້ຳຫອມມາ ໜຶ່ງນີ້ແມ່ນຂອງແທ້ທີ່ເຮົາສັ່ງຕົງຈາກບໍລິສັດເນາະ ແລະ ຂອງປອມທີ່ເຮົາສັ່ງໃນເຟສບຸກ. ໂຕນີ້ທີ່ເຂົາກຳລັງໂປຣໂມຊັນວ່າ ສອງແຖມໜຶ່ງ ໃນລາຄາທັງໝົດປະມານ 300,000 ນີ້ແຫຼະ ສາມຂວດ 300,000 ສະຫຼຸບແລ້ວ. ແລະ ຂອງແທ້ມັນຈະມີລາຄາຕາມບໍລິສັດເນາະ ມັນຈະມີຕາມໂປຣບໍລິສັດ ໃນເພຈເຂົາເຈົ້າຈະມີລາຄາ ແລ້ວກະມັນຢູ່ໃນລາຄານັ້ນແນ່ນອນ ບໍ່ມີຖືກກວ່ານັ້ນ. ວິທີສັງເກດທຳອິດເລີຍເນາະ ແມ່ນເຮົາມາສັງເກດຂອງແທ້ຈະມີກ່ອງ ແລະ ກ່ອງມັນກໍພຣີມຽມ ຈະມີນູນໆ ມີສະແຕມ ແບບວ່າກັນປອມເນາະ ມີກັນປອມນຳນີ້ ນີ້ນຳເນາະ. ໜຶ່ງ ໃຫ້ສັງເກດວ່າມີກ່ອງ ເພາະຂອງແທ້ທີ່ເຮົາສັ່ງມາຕົງຈາກບໍລິສັດຈະມີກ່ອງແພັກເກັດຫຼູຫຼາງາມເນາະ ແຕ່ວ່າຂອງປອມທີ່ເຮົາສັ່ງມາບໍ່ມີກ່ອງ ແລ້ວກະສົ່ງມາເປັນແບບຈັ່ງຊີ້ເລີຍ ເປັນແກ້ວຈັ່ງຊີ້ເລີຍ. ເຮົາກະຢາກຮູ້ວ່າທີ່ເຂົາໂປຣໂມຊັນໃນເຟສບຸກມັນໂຄດຖືກເລີຍຫັ້ນ ມັນຊິເປັນຂອງແທ້ຫຼືຂອງປອມ? ແຕ່ຖ້າເປັນຂອງແທ້ກະດີແມ່ນບໍ່? ອັນນີ້ມັນເປັນຂອງປອມ ແລະ ມັນບໍ່ຄຸ້ມເລີຍກັບເງິນທີ່ເຮົາຊື້ ເພາະວ່າກິ່ນນ້ຳຫອມມັນແບບສີດດົນໆໄປແລ້ວຈະຂິວເລີຍ. ວິທີສັງເກດອັນທີໜຶ່ງ ກໍຄືສັງເກດວ່າມີກ່ອງບໍ່ ຖາມເຂົາເວລາຊື້ວ່າມີກ່ອງນຳຢູ່ບໍ່. ອັນທີສອງເລີຍແມ່ນຂອງແທ້ເນາະ ເຮົາມາເບິ່ງຂອງແທ້ ຂອງແທ້ຈະມີສະຕິກເກີ ມັນຈະເປະ ຕົງເປະ ແລະ ມັນຈະມີຄຳວ່າຟິນຢູ່ນີ້ນຳເນາະ ເປັນແບບວ່ານູນໆ ເປັນການນູນໆ ພຣີມຽມຢູ່ນີ້ນຳ ແມ່ນຂອງແທ້. ສ່ວນຂອງປອມນັ້ນຈະ ນີ້ແມ່ນຂອງປອມເນາະ ຈະບໍ່ມີ ນີ້ຂອງປອມ ຈະບໍ່ມີອີ່ສັງ ທາງຫຼັງກະເປັນແບບໃສໆເລີຍ. ດັ່ງນັ້ນເນາະ ເວລາທີ່ເຮົາຈະຊື້ ໃຫ້ຖາມແມ່ຄ້າວ່າມີກ່ອງບໍ່ ແລ້ວກະກ່ອງກະ ມັນຕ້ອງເປັນແພັກເກັດຫຼູຫຼາງາມເນາະ ກະກ່ອງມັນຕ້ອງມີຖົງມີຫຍັງຫໍ່ແບບພຣີມຽມ. ດັ່ງນັ້ນ ເວລາຊື້ກໍໃຫ້ຖາມລາຍລະອຽດ ຊອກຂໍ້ມູນກ່ອນເນາະ. ດີທີ່ສຸດຊື້ຈາກບໍລິສັດເລີຍ. ບາຍບາຍ.